ຄລິບນີ້ກະຈະອອກມາຕອບຄອມເມັນນ້ອງໆນັກຮຽນເນາະ ວ່າເປັນຫຍັງຄູຈຶ່ງອອກເນາະ ກະຍ້ອນວ່າຄູອີ່ມໂຕແລ້ວເນາະ ໃນການຢູ່ກັບເດັກນ້ອຍ ຫຼືວ່າໃນການສິດສອນເດັກນ້ອຍຫັ້ນແຫຼະເນາະ ກະເລີຍອອກມາຫາປະສົບການໃໝ່ໆ ເພື່ອລອງເບິ່ງວ່າຕົວເອງເໝາະກັບວຽກຫຍັງເນາະ. ກະຖາມວ່າຄູເຮັດວຽກຫຍັງ ກະຍັງເຮັດວຽກກຳມະກອນທົ່ວໄປຫັ້ນແຫຼະເນາະ ແລະກະມີນ້ອງໆເນາະ ບາງຄົນກະວ່າຄິດຮອດ ຢາກໃຫ້ຄູກັບໄປ ບອກເລີຍເນາະວ່າຄູຈະບໍ່ກັບໄປແລ້ວເນາະ ເພາະວ່າຄູໄດ້ອອກມາແລ້ວ ອະນາຄົດກະອາດຈະບໍ່ແນ່ນອນເນາະ ບາງທີກະຈະກັບໄປຫຼືບໍ່ ກະອັນນັ້ນກະເປັນເລື່ອງຂອງອະນາຄົດເນາະ ເພາະວ່າຕອນນີ້ຂ້ອຍກະຢາກຮຽນຮູ້ກັບວຽກໃໝ່ໆຊີ້ນະ ເພາະວ່າມັກໃນການເຮັດຄລິບ ເຮັດລະຄອນອີ່ຫຍັງຫັ້ນນະເນາະ ຫຼືວ່າເຮັດຄລິບທ່ຽວບໍອີ່ຫຍັງ ກະເລີຍຢາກອອກມາຫາປະສົບການໃໝ່ໆ ເພື່ອກັບໄປຕໍ່ຍອດເວລາທີ່ເຮົາຢາກກັບໄປເປັນນາຍຂອງຕົວເອງຫັ້ນນະເນາະ. ອັນນີ້ກະເປັນເຫດຜົນທີ່ຂ້ອຍອອກມາຫາປະສົບການໃໝ່ໆເນາະ. ຖ້ານ້ອງໆຄົນໃດເນາະ ຄິດຮອດກະມີແຕ່ແຊັດຫາເນາະ ຫຼືບໍ່ກະໂທຫາກະໄດ້ເນາະ ເພາະວ່າເບີກະຍັງໃຊ້ເບີເກົ່າຫັ້ນແຫຼະ ເຟສແຕ່ລະຄົນກະມີແລ້ວເດ້ເນາະ ຕິກຕັອກຂ້ອຍກະໄດ້ອັບເດດລົງໄປທຸກມື້ຢູ່ຊ່ວງນີ້ເນາະ ເພື່ອໃຫ້ນ້ອງໆໄດ້ເຫັນຫັ້ນແຫຼະ. ບາງຄົນເນາະ ບາງຄົນກະຍັງແຊັດມາທາງຕິກຕັອກຢູ່ເດ້ ກະອັນນີ້ກະຂ້ອຍຮູ້ວ່ານ້ອງໆບໍ່ໄດ້ລືມຄູຄົນນີ້ເນາະ ແຕ່ວ່າຂ້ອຍອອກໄປແລ້ວ ນ້ອງໆກະຍັງທັກແຊັດເອີ້ນອາຈານ ອາຈານ ຂອບໃຈເນາະ ຂອບໃຈທີ່ຍັງຮູ້ສຶກດີໆນຳຂ້ອຍຄົນນີ້ເນາະ ເຖິງວ່າຈະບໍ່ໄດ້ສິດສອນແລ້ວ ແຕ່ກະໃຫ້ຕັ້ງໃຈຮຽນນຳຄູໃໝ່ທີ່ສິດສອນພວກເຈົ້າຕໍ່ໄປເນາະ. ອັນນີ້ກະເປັນຄລິບທີ່ຕອບຂໍ້ຂ້ອງໃຈຂອງນ້ອງໆຊະເນາະ ວ່າຂ້ອຍນີ້ອອກເຮັດຫຍັງ ເຮັດວຽກຫຍັງ. ອັນນີ້ກະຂອບໃຈອີກເທື່ອໜຶ່ງເນາະ ນ້ອງໆທີ່ຍັງແຊັດຫາ ແລ້ວກະຖາມຫາຕະຫຼອດ. ຫວັງວ່າຄລິບນີ້ກະຈະໄຂຂໍ້ຂ້ອງໃຈນ້ອງໆແລ້ວເນາະ.